ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນໄປເກັບໝາກມະລະຂີ້ນົກເນາະ. ອັນນີ້ກໍຄືນົກທີ່ເຮົາລ້ຽງໄວ້ເນາະ. ເຮົາກໍຊິຍ່າງໄປທາງຫຼັງເຮືອນອກເນາະ, ມັນກໍຊິຂຶ້ນອອກແບບຕາມທຳມະຊາດເລີຍເນາະ. ນີ້ໝາກໃຫຍ່ໆແບບນີ້ເລີຍທຸກຄົນ. ນີ້ ໝາກໃຫຍ່ໆຂຽວໆແບບນີ້ເລີຍ. ນີ້ຕົ້ນມັນກໍຊິເປັນແບບນີ້ເດີທຸກຄົນ. ອັນໂຕເຫຼືອງໆຫັ້ນຄືອັນໂຕທີ່ສຸກແລ້ວເນາະ, ເຫຼືອງໆສົ້ມໆເນາະ. ນີ້ ອັນແບບນີ້ເດີ ໝາກມັນນີ້. ນີ້ ມັນກະມີຫຼາຍເນາະ ໝາກມັນ. ມັນກໍຊິອອກຕາມຮ່ອງຕາມຮອຍແບບນີ້ເນາະ. ນີ້ໂຕເຫຼືອງໆສົ້ມໆແບບນີ້ກໍຄືວ່າສຸກແລ້ວເນາະ, ຖ້າມັນສຸກມັນກໍຊິບານຂຶ້ນເນາະທຸກຄົນ. ນີ້ແບບນີ້ເລີຍ, ມັນກໍຊິບານເຕີງໆແບບນີ້ເລີຍເນາະ. ນີ້ຖ້າຢາກໃຫ້ເຫັນເນາະ ເຮົາກໍຕ້ອງຮື້ມັນຂຶ້ນເນາະ, ມັນກໍຈະຢູ່ຕາມດິນທາງລຸ່ມເນາະ, ຕ້ອງເດັດມັນ. ອັນໂຕນີ້ແມ່ນເຮົາຖ່າຍດ້ວຍໂທລະສັບເນາະ.ເນາະ ກໍມີພຽງແຕ່ສ່ຳນີ້ເດີ. ຂໍຂອບໃຈຫຼາຍໆ. ກົດຕິດຕາມແດ່ເດີ.